ໃຊ່ດິ. ອໍ ໂຕ ຂັ້ນເພິ່ນກໍບໍ່ໄດ້ຍາວເນາະ. ໂອ້ຍ. ໂອ້ ຍັງອີກແຜ່ນໜຶ່ງອັນນີ້. ໝົດແລ້ວ. ສອດຢູ່ແລ້ວເຈົ້າເອີຍ ບໍ່ຕ້ອງຫ່ວງວ່າບໍ່ສອດ. ຈະໃສ່ສາກເອົາກໍໄດ້ ໃຫ້ສາກທາມເອົາ. ໃຊ່ຢູ່ແລ້ວ. ເບິ່ງວ່າເປີດ. ເພາະວ່າໂຕນີ້ເຮົາບໍ່ຕັດ ມັນໃສ່ບໍ່ໄດ້ບາດນີ້ເນາະ. ມັນສູງ ມັນຄາອັນຄືເດ້ ຂໍ້ສອງເນາະ ມັນຄາຂໍ້ສອງ. ໂອ້ຍ ປາກບໍ່ທິດ ຕໍ່ມາ ອັນນີ້ກໍບໍ່ໄດ້ນະ. ຂໍ້ຫຍັງນະ ຂໍ້ຕະປູ. ກັບແລ້ວບໍ່? ບໍ່ຢູ່ຄ່ຳນຳບໍ່ມື້ນີ້? ໂອເຄ ໂອເຄ ໂຊກດີ ໂຊກດີ. ຮະ? ໂອ້ຍ ຄືຫຼາຍກວ່າ ມີລົດເບິດທຸກຄົນແລ້ວກໍຫຼາຍ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງຊ່າງເຈາະນ້ຳເພິ່ນໄດ້ກັບເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ກັບບ້ານກັບຊ່ອງເປັນທີ່ຮຽບຮ້ອຍ. ທາງຊ່າງສາຍຕອກກໍຍັງຢູ່ ພີ່ນ້ອງເອີຍເນາະ ທາງປູແປ້ນກັນສະໜັ່ນຢູ່ ຕອນນີ້ກໍເລີ່ມຕຸ້ມຕ່ຳຢູ່ ພີ່ນ້ອງເອີຍ. ກາບທັກທາຍສະບາຍດີຕອນຄ່ຳໆແລງໆເດີ ພີ່ນ້ອງເດີເນາະ. ຕອນນີ້ກະເລື່ອງນ້ຳເລື່ອງໃນເນາະ ຂອງທາງນ້ອງໂອກະສຳເລັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ ບາດນີ້ເນາະ ຖືວ່າສຳເລັດແລ້ວເລື່ອງເຈາະນ້ຳເຈາະໃນເນາະ. ຍັງແຕ່ເລື່ອງແບບເຄຍພື້ນທີ່ວ່າຊັ້ນຊະເນາະ ພື້ນທີ່ນີ້ ໂຕນີ້ເຮົາຍັງບໍ່ທັນໄດ້ມີງົບ ພີ່ນ້ອງເອີຍ ເຄຍພື້ນທີ່ ຫຼືວ່າເທເນາະ ເທໝ່ອງນີ້ແຫຼະ ໝ່ອງເຮົາສູບນ້ຳສູບໃນນີ້ແຫຼະ ພີ່ນ້ອງເອີຍ ບໍ່ໃຫ້ມັນເປື້ອນເນາະ. ເອົາ ດຽວຍັງຄ່ອຍຈັດແຈງເອົາໂຕນີ້ ພີ່ນ້ອງເອີຍ ບໍ່ໄດ້ເນາະ ຖ້າມີງົບມີເງິນພຸ້ນແຫຼະຈັ່ງເຮັດ ພີ່ນ້ອງເອີຍ ໂຕນີ້ເນາະ. ນ້ອງໂອໄປທາງໃດເດ້ ນ້ອງໂອນີ້ເນາະ? ທາງນ້ຳເພິ່ນ ພີ່ນ້ອງເອີຍ ໂຕນີ້ທາງນ້ອງໂອເອງ ໂຕນີ້ ພີ່ນ້ອງເອີຍເນາະ. ໂຕນີ້ທາງຂອງນ້ອງແຕ່ ໂຕນີ້ຢືມເພິ່ນມາກ່ອນ ພີ່ນ້ອງ ເພິ່ນແລ້ວໃຫ້ເພິ່ນເປີດນ້ຳໃສ່ຖັງໂຕນີ້ໄວ້ ແລ້ວກໍຈະເອົາຖັງນີ້ໄປສົ່ງລາວບາດນີ້ເນາະ. ໄປທາງໃດນ້ອງໂອກັບພີ່ນ້ອງເອີຍ? ແມ່ນຫຍັງອັນນັ້ນໂຕນະ ເບິ່ງແດ່. ເອົາໄປຢຽບແລ້ວຍັງມັນເຈັບ. ທາງ ປາໂຕເນາະ ໃກ້ແລ້ວບໍ່ຊ່າງ ໃກ້ແລ້ວບໍ່? ປູແປ້ນເນາະມື້ນີ້ ສຳເລັດແລ້ວບາດນີ້ເນາະ. ໂອ້ໂຕ ໂອ້. ເອົາໄມ້ດຶງເຂົ້າຂ້າງໃນ ພີ່ນ້ອງເອີຍ. ຄືຊິບໍ່ມີອັນວ່າປ່ອງເລີຍເນາະ. ໄມ້ດິບມັນຫ່ຽວໝົດແລ້ວ. ໂອ້ ຄັນໄຫຼເພິ່ນບໍ່ນີ້? ຄັນໄຫຼຂຶ້ນບໍ່ນີ້? ໂອ້ໂທ້ ໄດ້ບໍ່ນີ້? ເອົາ ບາດນີ້ ໃຊ່ດິ ປາໂຕ ຂັ້ນເພິ່ນກໍບໍ່ໄດ້ຍາວເນາະ. ໂອ້ຍ. ໂອ້ ຍັງອີກແຜ່ນໜຶ່ງອັນນີ້. ໝົດແລ້ວ. ຂອບໃຈ ຂອບໃຈ ຂອບໃຈທາງຊ່າງເພິ່ນ ພີ່ນ້ອງເອີຍ. ໂອ້ຍ ສະບາຍບາດນີ້ເນາະ ສະບາຍແລ້ວ ຂຶ້ນມາກໍບໍ່ຕ້ອງຢ້ານ ພີ່ນ້ອງເອີຍ. ເຫັນບໍ່ ອໍ ສົນໄມ້ສົນຕອກນີ້ບໍ່? ມັນຈັ່ງບໍ່ ເວລາເຮົາຍ່າງມັນຈັ່ງບໍ່ນັ້ນປານໃດເນາະ. ໂອ້ຍ ຄັກຫຼາຍ ຄັກຫຼາຍ ງາມເປັນເນາະ. ຍັງອີກແຜ່ນໜຶ່ງບາດນີ້ ໃສ່ເສັ້ນຕໍ່ອີກ. ຮ້ອນຈົນຄ່ຳເອົາຊື່ເນາະ. 5 ໂມງກວ່າແລ້ວຍັງຮ້ອນ. 5 ໂມງເລີຍ. ຢ່າບອກນະວ່າຕອກໃຫ້ກູເດີຄັບ. ແປດເດ້ ໄດ້ 18 ດິ້ງແລ້ວ ດິ້ງແລ້ວ. ວ້າວ ວ້າວ ໝົດແລ້ວເດ້. ດິ້ງແລ້ວ. ນີ້ຊ່າງເພິ່ນກະຢູ່ຄົບ ພີ່ນ້ອງເອີຍ ບາດນີ້ເນາະ. ມາກົບຢູ່ພີ້ບາດນີ້ ແປ້ນຜາ ປັນກົບເປັນຜາບໍ່ເວັນນີ້? ປູນີ້ແຫຼະ. ເອົາເປັນປູຕົວນີ້ບໍ່? ເອີ. ນ້ອງໂອລາວໄປໃສວະ ຄືບໍ່ເຫັນ? ເຫັນບໍ່? ບໍ່ໄດ້ ວ່າໄດ້. ເຫັນລາວໄປບໍ່? ເຊື່ອໄປ. ໄປແລ້ວ ໄປແລ້ວ. ເອີ ໂອ້ ບໍ່ເມືອລາວໄປພີ່ນ້ອງເອີຍເນາະ ນ້ອງໂອກໍໄດ້ ແລ້ວເພິ່ນໜ້າຊິໄປວຽກເພິ່ນ. ຕົວນີ້ຂອບອັນນັ້ນແມ່ນບໍ່? ຂອບບັງອັນນີ້ບໍ່? ຂອບບັງອັນນີ້ບໍ່? ຮະ? ບໍ່ແມ່ນ ບໍ່ແມ່ນບັງນີ້ບໍ່? ເອົາພົບນີ້ ເອົາບາດນີ້. ເອີ ອັນໃດ? ນີ້ນະ ສັງກະສີນີ້ນະ. ໃສ່ກັນສາດເດ້ ກັນສາດເນາະ ມັນເຂົ້າແລ້ວກໍເຮົາບໍ່ໃສ່ເນາະ. ເອີ ມັນພະແລ້ວ. ມັນໄຫຼ. ເອົາອີກເຕີມມາ ຕັ້ງວົງກົບບາດນີ້. ເອີ ເອີ ສູງຄັກເນາະ. ເອີ 8 ໂມງພຸ້ນແຫຼະ ຈະເມືອມື້ນີ້ເນາະ. ຈັ່ງວ່າ ຍັງບໍ່ຮອດດອກ. ໃສ່ແລ້ວລູກ ເອີ ໃສ່ ນີ້ພີ່ນ້ອງເອີຍເນາະ ຖ່າຍອີກສອງຄລິບ ແລ້ວກໍຈັ່ງຊິກັບຢູ່ ອັບເດດໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ເອົາລະ ເອົາລົງກົບຂຶ້ນມາກ່ອນເດີ. ຊ່າງເພິ່ນຊິຕັ້ງວົງກົບພີ່ນ້ອງເອີຍ. ນີ້ ໃກ້ເຂົ້າ ໃກ້ເຂົ້າແລ້ວເນາະ ຫຍັບຈັ້ນຈໍ້ເຂົ້າແລ້ວພີ່ນ້ອງເອີຍ ທາງຊ່າງກໍໄດ້ ຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວບາດນີ້ ໃກ້ຈະແລ້ວແລ້ວ ໃກ້ຈະສຳເລັດແລ້ວ. ເອົາ ເຮັດໄດ້ບາດ ເອົາ ເອົາ ເອົາວົງກົບຂຶ້ນມາກ່ອນ. ເຮັດລົດຢູ່ເກົ່າຜູ້ຊີທັງຫຼາຍຫຼັງ ໂອ້ຍ ມັນຫັກອີກນະ. ໂອ້ ແມ່ນແລ້ວເນາະ. ຕົວເຄິ່ງມັນຫັກບໍ່? ໂດ່ງເດ່ງໂລດເນາະ. ເອີ ຕົວຫັກມັນນັ້ນແຫຼະ ກະໂດ່ງເດ່ງໂລດ. ເອີ ເອົາວົງກົບຂຶ້ນມາຕັ້ງພີ່ນ້ອງເອີຍ. ໃສ່ທີ່ເກົ່າຢູ່ຄັບ. ເອີ ເອົາມາທີ່ຕັດໄປ. ຄັນໄດຢູ່ເບື້ອງໃດນີ້ຊ່າງ? ເບື້ອງນີ້ບໍ່? ອໍ ແຈນີ້ບໍ່? ເອີ ບ່ອນ ຕົວທີ່ວ່ານັ້ນ ໂຜ່ອອກໄປຫັ້ນເນາະ. ເອີ ຖ້າບໍ່ຢາກຊົງກໍຫັນໜ້າມັນເຂົ້າມາພີ້. ບໍ່ຫ້ອງບໍ່? ນີ້ເອົາໄມ້ຕົວນີ້ ອັນນີ້ຫ້ອງ ໄຫຼຂຶ້ນທາງນັ້ນ. ອັນວ່າບໍ່ນັ້ນກໍຕັດໄມ່ອອກແລ້ວຫັນເຂົ້າມາພີ້. ໂອ້ ອັນນີ້ເປັນລູກຕິ່ງນະນີ້ເນາະ. ແມ່ນແລ້ວ ສ່ວນນີ້ເປັນລູກຕິ່ງມານີ້ນີ້ເນາະ. ເອີ ຕົວນີ້ມານີ້. ໂອ້ ບັດຕົວນີ້ກໍລູກຕິ່ງຄືກັນແມ່ນບໍ່? ມານີ້ເນາະ ອ້ອມມາເລີຍນະເນາະ. ເອີ ໃສ່ລູກຕິ່ງອ້ອມໄປເລີຍ ສອງຫ້ອງນີ້ ສອງຫ້ອງນອນ. ຂອບນອກກັນເດີ ສັ່ງກັນເດີ. ໃສ່ເຊັນໃສ່ຝາແລ້ວ ໃກ້ແລ້ວພີ່ນ້ອງເອີຍເນາະ. ຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວ. ໃກ້ແລ້ວ ໃກ້ຊິໄດ້ກວຍໝູແລ້ວ. ເອີ ຊ່າງທາກໍທາພີ່ນ້ອງເອີຍເນາະ. ຖືວ່າຊາສີເບິດດັງເລີຍ ເບິດເຮືອນເລີຍ. ອົງພູດເອົາໂລດນະເຖິງ ຜຸຍເອົາເລີຍບໍ່? ເອີ ໄປ. ສູງຄັກເນາະ ເຮົາຂຶ້ນມາພີ້ກໍແນມໄປເຫັນເບິດເລີຍ. ຊົມວິວຢູ່ທາງເທິງພີ່ນ້ອງເອີຍ. ນ້ຳນ້ອງໂອກໍເຈາະສຳເລັດແລ້ວ. ຍັງກວ້າງເດ້ເນາະພີ່ນ້ອງເອີຍ. ເອີ ເຮົາແອບເບິ່ງຂ້າງ ປູກຕົ້ນໄມ້ຕົ້ນຕອກໄວ້ເຮັດຮົ່ມເຮັດເງົາໄວ້ເດ້ຢູ່ໜ້າບ້ານ. ແອບຂ້າງເຮົາກໍໄລ່ຮູ້ແລ້ວ ເອີ ຫົວດຳ. ຄັນໄມ້ຊື້ນີ້ບໍ່ພໍ ດີກວ່າເຫຼືອ. ຕັດບໍ່ນີ້ຊ່າງ? ຕັດອີກ. ເມືອເບິດແລ້ວ ຍັງແຕ່ເຈົ້າລະວ່າບາດນີ້ ຍັງແຕ່ຂ້ອຍແຫຼະ ເມືອປາໄປແລ້ວ ແບບມື້ນັ້ນ ແບບວານນີ້ບໍ່? ວານ ນີ້ກໍມາ ວານນີ້ກໍເມືອນຳຫຼັງໝູ່ວານນີ້ກະ ບໍ່ໄດ້ຄ່ຳປານໃດ ແຕ່ວ່າບໍ່ໄດ້ຄ່ຳປານໃດ ຊ່າງເມືອກ່ອນໄດ້ວານນີ້ກະ ຢູ່ໄປຢູ່ມາກໍຄ່ຳຄືກັນພີ່ນ້ອງເອີຍ ໄປມາຊ່າງເມືອກ່ອນບາດນີ້. ເພິ່ນບໍ່ນັ້ນບໍ່? ເອົ້າ ປະຕູອັນໃດນີ້ປ່ຽນ ເອົາກົບມາໃສ່ ເປັນຕິ່ງມາລະໄຂປະຕູເຂົ້າອັດ ຍອມຫັ້ນແຫຼະ ເອົາ ຊິຫົວຕົວເອງ ບີບຄໍນີ້ ບີບຄໍໄມ່ໄດ້ງານມານຳ ບີບຄໍຮ້ອນນີ້ ງານງອກ ແຕ່ວ່າເພີ່ມນະ ງານເພີ່ມແລ້ວເນາະ ງານງອກເວີຍ ງານເພີ່ມ ໂອ້ຍ ແລ້ວ ງອກຢູ່ເລີຍ ເພິ່ນໄດ້ຍິນພໍແຮງແຫຼະ ເພິ່ນໄດ້ຍິນພໍແຮງແລ້ວວ່າ ລາວໄດ້ຍິນບໍ່ເປັນຫຍັງ ດຽວຜູ້ທາງໃຕ້ ຜູ້ທາງເໜືອ ຕ່າງປະເທດ ເພິ່ນໃຫ້ເຮັດນຳຫຼັງດອກວ່າໄດ້ນະ ຕົວນັ້ນນະເນາະ ຕົວເພີ່ມເຕີມເດ້ ຕົວຕໍ່ເຕີມ ໝ່ອງຈຸດໃດມັນບໍ່ຄັກບໍ່ແນ່ ເພິ່ນກໍຕໍ່ ເຕີມກໍຄືເກົ່າ ຮະ ເພີ່ມເຕີມກໍຄືເກົ່າໄດ້ບັດນີ້ ລາຄາເດີມ ເອົ້າ ຕົວນັ້ນກະ ມັນກະຕ່າງຫາກລະວ່າເນາະ ຈຸດທີ່ຕັດແລ້ວເນາະ ຜູ້ໃດຍັງ ຂ້າງລ່າງກະຍັງອີກຫຼາຍຢູ່ເດ້ເນາະ ຫຼາຍໃດ ຍັງເພື່ອຊິເທຄານ ເພື່ອຊິເທພື້ນບາດນີ້ 50 ແລ້ວ ເຮັດເອັມພານີ້ແລ້ວ ແລ້ວກະໃສ່ອັນນີ້ແລ້ວ ແລ້ວກະແຍກລະບາດນີ້ ຈຸໜຶ່ງກະເຮັດຄານ ຈຸໜຶ່ງກະເຮັດຄັນໄດ ແຍກ ແບ່ງອັນກັນເຮັດບາດນີ້ເນາະ ມາ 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 ແບ່ງວຽກບາດນີ້ເນາະ. ລືມໝົດຕຳແໜ່ງບາດນີ້ ໂຕ ໄປລະວານເວີຍ ຕ້ອງຜ່ານແລ້ວແຫຼະ ໄປເຊັ່ນ ຕັດຕາງນີ້ບໍ່? ໂອ້ ກັບຄືນບາດນີ້ ຄຸຕະປູ ແຄ່ນີ້ແຕ່ບໍ່ໄດ້ຄ່ອຍໃສ່ເຫຼັກຕະປາປານໃດເນາະ ອັນເຫຼັກຕະປານີ້ ໂອ້ໂທ້ ເມື່ອຍເຕີບໜຶ່ງຢູ່ເດ້ນີ້. ໄມ້ແຂງຄັບ ໃສ່ເຫຼັກນີ້ແຫຼະວະ ເຫຼັກແກຣກໆ ເພື່ອຊິສຸດ ໂອ້ໂຫ ບານນີ້ເພິ່ນຊື້ມາແລ້ວບໍ່ບານ? ຈະໄດ້ເອົາມາຢູ່ຫັ້ນ ເອົາມາເບິດແລ້ວ. ແປດບານເລີຍ ເຮົາຕັດຫຼາຍຊີ້ມັນກໍບໍ່ໄດ້ແກ້ບໍ່ບານ? ບໍ່ໄດ້ ຍັງໄດ້ຢູ່ບໍ່? ບານນັ້ນ ມັນຊຸດກັບຕົວນີ້ແລ້ວເດ້ ເຮົາກໍຕ້ອງຕັດຕິ ມັນກໍຕ້ອງໄດ້ຕັດ ມັນຕຳກັນ ຊົນກັນເລີຍເນາະ ຕັດແລ້ວ ບາດນີ້ມັນຊິໄດ້ ຢ້ານວ່າມັນບານມາໃສ່ໂລດ ຕົກໂລດ ໄດ້ໄປແກ້ບານອີກເດ້ ບານ ຄັນບໍ່ຢາກເຮັດແບບນັ້ນກໍເຮັດຄືເຮົາເຮັດທີ່ນາ ບາກຕົວນີ້ຂຶ້ນ ກົບຂຶ້ນພໍດີ ດີແລ້ວ ຍັງບໍ່ຂີ້ຮ້າຍ ຂີ້ຮ້າຍຕົວນີ້ ເປີດຕົວນີ້ບໍ່ໄດ້ ອັນນີ້ຕຳ ຕຳອີກບາດນີ້ ຕຳຊິງົວພຸ້ນແຮງເວນກຳ ບໍ່ ແຕ່ວ່າເຮົາສັ່ງໃຫ້ເພິ່ນເຮັດຕ່າງຫາກກໍໄດ້ຢູ່ເດ້ ໂອ້ເວນ ແຕ່ງ ເອົາມາແລ້ວ ໂອ້ເວນກຳ ເອົາມາແລ້ວ ບໍ່ໄດ້ແລ້ວ ເອົາມາແລ້ວ ແທກເບິ່ງແລ້ວບໍ່ ແທກເບິ່ງແລ້ວ ແທກກໍມີແຕ່ 2 ແມັດລະບາດ ມາດຕະຖານມັນຄື 2 ແມັດໃດ ພວກນີ້ນະ 2 ແມັດ ແຕ່ເຮົາຊັ່ງແມັດ 80 ແມັດ 90 ຊັ່ງເອົາເອງ ມາດຕະຖານມັນຄື 2 ແມັດ ບາດນີ້ຖ້າວ່າເຮົາໃສ່ ມັນໄດ້ຕັດອອກຫຼາຍແລ້ວ ເຮົາກໍ ມັນຊອດ ມັນຊອດບາດນີ້ ເຮົາກໍໃສ່ສາກເອົາກໍໄດ້ ໃສ່ສາກ ບໍ່ໃສ່ສາກ ມັນບໍ່ແຈ້ງ ມັນໄດ້ໄມ້ດິບ ໃສ່ສາກເອົາ ໂອ້ຍ ເຮືອນຜູ້ເຖົ້າບຸກສິງຫັ້ນ 93 ນີ້ ແຮງຄັກອັນນັ້ນ 93 ກໍໄດ້ແຫຼະເນາະ ໄລຍະຊິໄດ້ ເຮີ້ຍ ເຖິບ ບານ 2 ແມັດ ຍັງເຫຼືອເທົ່າໃດນີ້? ອ້າວ ຕັດ ເທົ່າໃດ? 93 93 ກໍຊິ 91 92 ພຸ້ນແຫຼະ ໂອ້ ຕອນນີ້ຫັ້ນນະ ຕອນນີ້ຍັງເຫຼືອເທົ່າໃດຕອນນີ້? ຕອນນີ້ປະມານ 95 ບໍ່ແລ້ວ ເອົາແຕ່ຄ່າປະຕູ 97 ຮ່ອງມັນນັ້ນແຫຼະ ຮ່ອງມັນນັ້ນແຫຼະ 97 ແມັດ ແມັດ 97 ບໍ່? ແມັດ 97 ບານມັນກໍ 2 ແມັດເນາະ ຫານເທິງຫານລຸ່ມ 2 ແມັດ ກໍຍັງໄດ້ຢູ່ ຂອບມັນ ຍັງໄດ້ຢູ່ ເຮົາກໍຫານເຄິ່ງກັນ ເຮົາກໍເອົາຂ້າງນັ້ນຂ້າງນີ້ເດ້ ມັນກໍຍັງເຫຼືອໜາຢູ່ເດ້ ເຮົາກໍ ມັນ 10 ເຊັນນະ ມັນກໍເອົາຂ້າງ ເອົາຂ້າງລະຫ້າ ເຊັນ 2 ເຊັນນີ້ກໍຊອດນະ ເຮົາຫານກັນ ມັນຊອດ ມັນຊອດຢູ່ແລ້ວເຈົ້າເອີຍ ບໍ່ຕ້ອງຫ່ວງວ່າບໍ່ຊອດນະ ຈະໃສ່ສາກເອົາກໍໄດ້ ໃສ່ສາກທາມເອົາ ຊອດຢູ່ແລ້ວ ຊອດນະ ໃຊ່ຢູ່ແລ້ວ ເບິ່ງວ່າເປີດ ເພາະວ່າຕົວນີ້ເຮົາບໍ່ຕັດ ມັນໃຊ້ບໍ່ໄດ້ບາດນີ້ເນາະ. ມັນສູງ ມັນຄາອັນຄືເດ້ ໂອ້ຍ ຂໍ້ສອງເນາະ ມັນຄາຂໍ້ສອງ. ໂອ້ຍ ປັບບັກສິບຕໍ່ມາ ອັນນີ້ກໍບໍ່ໄດ້ນະ ເພາະຫຍັງນະ ເພາະຕະປູ ແຕ່ວ່າໃຫ້ເຂົາໄປແກ້ໃໝ່ກໍໄດ້ຢູ່ ເພາະສະນັ້ນເຄີຍສັ່ງຢູ່ເດ້ ແຕ່ວ່າມັນຕ່ຳແລ້ວ ເຮົາສັ່ງໃຫ້ເຂົາເຈົ້າເຮັດໂດຍສະເພາະ. ນີ້ມັນມາພ້ອມແລ້ວ ມັນບໍ່ໄດ້ເລີຍ. ຕັດອອກໃໝ່. ຫົວໃຈ ມັນຊຸດໂຕນີ້ ຄັນວ່າໄດ້ກໍສັ່ງເສົາລ່າງປະມານ 2 ແມັດ 80. ໂຕນີ້ກໍແນວພັດຍາວຄືກັນກັບ ນີ້ມັນ 2 ແມັດ 2 ແມັດ 50 ກໍຕ້ອງເອົາ 2 ແມັດ 50 ຄືກັນ. ໄດ້ແລ້ວ ຫາກມັນໄດ້ ຫາກໄດ້ຢູ່ ບໍ່ເປັນຫຍັງ ສ່ຳນີ້ຍັງໄດ້ຢູ່ ຍັງໄດ້ຢູ່ ບໍ່ເປັນຫຍັງຢູ່ນີ້. 80 ກໍຍັງມີນະ. ເພາະວ່າບານມັນມີແມັດ 80 ກໍມີເດ້ ມັນຮອດ 2 ແມັດກໍມີ ມັນຍັງມີແມັດ 80 ອີກຢູ່ ສ່ວນຫຼາຍກໍຍັງໄດ້ຢູ່. ເດີ ເດີ ໄດ້ບໍ່? ອໍ ແໜ້ນເປຍະເລີຍເນາະ. ແບບຄັກປານຫຍັງ. ນີ້ໆ ມາ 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 ໄປຕັດແທກຕົວນັ້ນ ຕັດມາຕອກນະ ມາຕອກ. ເສັ້ນມັນນີ້ ເຮົາໃສ່ແຕ່ເສັ້ນຢືນຢ່າງດຽວແມ່ນບໍ່? ບໍ່ໄດ້ຕັດເນາະ. ໃສ່ໄດ້ ເຈາະຫ້ອງເຈາະ. ອໍ ມັນເຈາະຢູ່ເດ້ເນາະ. ທີໜຶ່ງ ບໍ່ໄດ້ກັບມັນທີນະ ມີແຕ່ເຮົາລຽງກັນໄປເລີຍ. ກໍງາມ ເອົາໄປຢູ່ພຸ້ນແລ້ວ. ກໍງາມແລ້ວນີ້ກະພີ່ນ້ອງເນາະ. ໃຊ່ ແຕ່ລະເມັດຄ່ອຍ ປະແຕ່ປີວ່າ ພີ່ນ້ອງ ນ້ອງໂອໄປທາງໃດເດ້ ສະໝອຍແກະເລີຍເນາະ. ໂອ້ ບໍ່ໄດ້ຫອມເດ້ເນາະ ຫ້ອງໜຶ່ງກໍບໍ່ໄດ້ຫອມ ກວ້າງເນາະ. ກວ້າງແລ້ວ ມັນ 3 ແມັດປາຍ. ກວ້າງ ກວ້າງ ເອົາມາປຶບເຂົາເລີຍ. ມັນເຮືອນ ຕີລັງການອນທີດຽວ ຕີລັງການອນ. ຫາກມີສອງຫ້ອງເດ້ເນາະ. ແນວຫາເຮັດເອງເຮັດ ບໍ່ໄດ້. ວ່າຊິໄດ້ຢູ່ພາຍໃນ 2 ປີໄດ້. ກໍອອກ ບັດນີ້ກໍຫັ້ນ ຄັນວ່າເດີນກວ້າງກໍອອກນີ້ ໃຫ້ກວ້າງເດ້ບັດນີ້. ຕໍ່ໄປຢ່າເວົ້າບໍ່ໄດ້ເນາະ ທາງຫຼັງ ທາງຫຼັງນີ້ກໍຍັງຊິນັ້ນອີກຢູ່ນີ້ ທາງຫຼັງນີ້ ເພິ່ນກໍມີແຜນວ່າ ໄດ້ຍິນວ່າເພິ່ນຊິເຮັດຫ້ອງນ້ຳ ເພິ່ນກົວບໍ່ ໄດ້ຍິນເພິ່ນເວົ້ານະ. ແຜນເນາະ ແຜນຕໍ່ໄປໄດ໋. ແຕ່ວ່າຊ່າງນີ້ຕິ ບາດນີ້ ຊ່າງວ່າຊິໄປດຳນາບາດນີ້ ຊ່າງວ່າຊິໄປດຳນາປະບາດນີ້. ບໍ່ແລ້ວກໍບໍ່ແລ້ວ ດຳນາເພິ່ນຈະເຮັດເນາະ. ບອກໂລດນະ ດຳນາແລ້ວກ່ອນ ດຳນາແລ້ວເນາະ. ດຳນາແລ້ວພຸ້ນແຫຼະບາດນີ້. ພໍດີແລ້ວ ຄືວ່າແຫຼະ ຊ່ວງຍາມໄຮ່ຍາມນາເຮົາກໍດີກຕົວນັ້ນບໍ່ໄດ້ອີກເນາະ ຕ້ອງໄດ້ໄປດຳ ຕ້ອງໄດ້ໄປເຮັດແມ່ນບໍ່ລະ ຕ້ອງໄດ້ໄປເຮັດໄຮ່ເຮັດນາຊະກ່ອນ. ອາຊີບຫຼັກໄດ້ນັ້ນນະ. ປະຕົວນັ້ນບໍ່ໄດ້ເນາະ ປະຕົວນັ້ນບໍ່ໄດ້ແຫຼະພີ່ນ້ອງເອີຍ. ໂອ້ ເງິນ 10,000 ບໍ່ໄດ້ພໍເທົ່າໃດເດ້ ຊື້ເຂົ້າໄດ້ບໍ່ 2 ເດືອນ. ໃສ່ໄຟເຮີ້ຍ ຍັງບໍ່ຢາບໍ່ສາວໂທລະສັບນະ ຍັງແລ້ວ. ຈັບຢູ່ ຈັບຢູ່ ຍ້ອນບໍ່ໃຫ້ ຍ້ອນຂາດໂທລະສັບແລ້ວ ຈຶ່ງບໍ່ໃຫ້ ມັນຊິບໍ່ລູກນະ ມັນຊິລູກນະ. ເອົາ ສຳລັບຄລິບນີ້ກະເບິ່ງບັນຍາກາດທາງຊ່າງເພິ່ນເຮັດວຽກເດີພີ່ນ້ອງເດີເນາະ. ມີແຕ່ວ່າໜ້ອຍກໍຊິລົງໄປຫາທາງນ້ອງແຕເພິ່ນພີ່ນ້ອງເອີຍ ເບິ່ງໂຊເບິ່ງສວນເພິ່ນພຸ້ນແຫຼະເນາະ. ເຮືອນແມ່ຕູ້ແກ້ວກໍສຳເລັດແລ້ວ ຍັງແຕ່ເຮືອນນ້ອງໂອບາດນີ້ ເຮືອນນ້ອງໂອແລ້ວກໍແຮງຊິງຽບກວ່ານີ້ເນາະ ເຮືອນນ້ອງໂອແລ້ວກໍງຽບອີກເດ້ເນາະ ຊ່າງເນາະ. ຕອນນີ້ກໍຍັງເລີ່ມງຽບແລ້ວເນາະ ເລີ່ມງຽບໄປໄດ້ນີ້. ແລ້ວ ແລ້ວກໍມິດແລ້ວບາດນີ້ ມິດຈີດີແລ້ວບາດນີ້. ເອົາໄປເບິດນີ້ນະ. ບັນຍາກາດຮອບໆບ້ານເນາະ ເມືອໄປແລ້ວພີ່ນ້ອງເອີຍ ຜູ້ຄົນກໍໄດ້. ແລ້ວເຮືອນເອງຈະກວ່າ ເຈົ້າເຂົ້າມາກໍຊອບ ເຂົ້າມາຕົວໜຶ່ງເລີຍເນາະ. ແມ່ນ ມາຈອບ ແລ້ວ ຄັນແລ້ວ ມັນບໍ່ມີແນວຫຍັງໃຫ້ເຮົາ ເຮົາກໍຈັກຊິຖ່າຍໃຫ້ໃດບັດນີ້ ຄຳບໍ່ເຫັນ. ແມ່ນ ອັນນີ້ຍັງວ່າ ເຫັນຊ່າງຫຍັງເພິ່ນເຮັດເຮືອນເຮັດຊານ ເຮັດວຽກເຮັດງານຢູ່ນີ້ ເຮົາກໍເພິ່ນກໍພໍໄດ້ເບິ່ງແມ່ນບໍ່ລະ. ແລ້ວ ແລ້ວກໍງຽບແລ້ວບາດນີ້ ຈັກຊິໄປທາງໃດແລ້ວບາດນີ້ ຈັກຊິໄປທາງໃດຕໍ່ອີກແລ້ວ ພີ່ນ້ອງຕິດຕາມເບິ່ງໃນຄລິບ ອັນໃດໄປທາງໃດກໍໄດ້ເນາະ. ງົວກໍເລັມຫຍ້າ ຝົນຕົກຝົນດິນກໍຫຍ້າກໍເລີ່ມຂຽວແລ້ວ. ໄວຂະໜາດເນາະ ຄືວ່າແນວແພ້ດີດອກເດ້ພີ່ນ້ອງເອີຍ. ອັນຄືວ່າເຫຼັກຕະປານີ້ ໂອ້ ເມື່ອຍເຕີບຢູ່ເດ້ ຫາປ່ອງເດ້ເນາະ ຫາຊ້ອນປ່ອງເດ້. ເຫັນນາຍບ້ານເພິ່ນຍົກລໍ້ມາກິນ ວ່າເພິ່ນຊິປູກຫຍັງເດ້? ໜໍ່ໝອກໜໍ່ໄມ້. ລຸໄດ້ນາຍບ້ານກັນເນາະ ບໍ່ໄດ້ຢູ່ຊື່ໆ ຫາປູກແຕ່ແນວກິນໄດ້. ແຖວນີ້ ແຖວນີ້ເປັນເລີນເພິ່ນເບິດນະ ແຕ່ເບິ່ງນີ້ເນາະ. ເຮັດຫຍັງເດ້? ປູກຫຍັງນັ້ນ? ຫຍ້າງາມຊ່ຳເນາະ. ໂອ້ ຕົວຊິເປັນບ້ານສວນແລ້ວບາດນີ້ເນາະ. ມັນປູກຕົ້ນໄມ້ເດ້ມື້ນີ້. ໂອ້ ມັນປູກຕົ້ນໄມ້ ມັນປູກຕົ້ນໄມ້ ເພິ່ນວ່າ ພີ່ນ້ອງເອີຍ. ມັນໃຫຍ່ ມັນຄຸມຫຍ້າໄວ້. ຫຍ້າມັນຍັງບໍ່ເກີດຫຼາຍປານໃດເນາະ. ຫຍ້າງາມຊ່ຳ ໜ້າຂຽວຄັກຊ່ຳ. ໂອ້ ນີ້ກໍດິນຂອງນາຍບ້ານເພິ່ນແວະເຂົ້າມານີ້ພີ່ນ້ອງເນາະ. ສະແດງວ່າດິນເພິ່ນເບິດນະ ຕອນແຖວນີ້ເນາະ ຕະກີ້. ເພິ່ນແບ່ງຂາຍເປັນຈຸດເປັນຕອນໄປພີ່ນ້ອງເອີຍ. ຍັງຫຼາຍຢູ່ດິນເພິ່ນນະ ປູກຕົ້ນໄມ້ຕົ້ນຕອກເນາະ. ມັນບໍ່ໄດ້ ບໍ່ໄດ້ ໄດ້ຍາກນະ ກວ້າງໂພດ ບໍ່ໄດ້. ໄປບາດນີ້ລົງປະເດີຊ່າງເດີ ລົງປະກ່ອນເດີບາດນີ້ເດີ ລົງປະກ່ອນ ຜູ້ໄປຫານ້ອງແຕກ່ອນບາດນີ້. ຍາວເລີຍນະ ຍາວເລີຍ. ມາ ຊິດຶງຍາວ. ເອົາ ພີ່ນ້ອງເອີຍ ໄປເນາະ ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຕິດຕາມເບິ່ງໃນຄລິບຕໍ່ໄປອີກບາດນີ້ເດີ ພີ່ນ້ອງເດີ. ກໍຈະໄດ້ໄປຫານ້ອງແຕ ແລ້ວກໍຊິກັບໃນບາດນີ້ ພີ່ນ້ອງເອີຍເນາະ. ເອົາ ດີໃຈນຳນ້ອງໂອເພິ່ນ ພີ່ນ້ອງເອີຍ. ທາງນ້ອງເພິ່ນກໍຈັກໄປທາງໃດ ພີ່ນ້ອງເອີຍ. ຂ້າແຕ່ລົມກັບບ່າວບອດ ບ່າວໂອລິນີ້ ໝູ່ເພິ່ນໄປເນາະ ມັນກໍບໍ່ຢູ່ແລ້ວລະ ພີ່ນ້ອງເອີຍ. ສຳລັບຄລິບນີ້ຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.